າສຸສັນມາເທົ່າໃດ ມານຳເຕີນເດ້ ຕຽງຄຳນະເດ້ ເດ້ເຮົາ ນ້ອງແອນນີ້ ແອນນີ້ຫຼືແອນນານີ້ເນາະ. ໂອ້ ຫຼົງຕະຫຼອດເນາະ ນ້ອງແອນນາເນາະ. ສາວເມືອງ ອາຍຸເທົ່າໃດລະນີ້? ອາຍຸ 20 ປີ ນ້ອງແອນນາ ສາວເມກາ ເມືອງນາກາຍ ອາຍຸ 20 ປີນະ. ສະບາຍດີ ສະບາຍດີ FC ນັ້ນລະ. ນ້ອງຫຍັງເກາະ? ນ້ອງແອນນາ ສາວນາກາຍ ທ່ານຜູ້ຊົມ. ຫົວໜ້າໜ່ວຍ ຫົວໜ້າ ໄດ້ເປັນຫົວໜ້າໜ່ວຍອີກເດ້ ນ້ອງແອນນາ ຂາຍເຄື່ອງກັບແມ່ ຮ້ານຂາຍເຄື່ອງເພິ່ນ. ໂອ້ ຄືບໍ່ເຮັດຮ້ານອັນຄັກໆແດ່? ກຳລັງຊິເຮັດ ກຳລັງ ປີໜ້ານີ້ນະ. ໂອ້ ຊື້ດິນຊາຍຊື້ຫຍັງໄວ້ແລ້ວ ແຕ່ຍັງບໍ່ທັນໄດ້. ນ້ອງແອນນານີ້ອາຍຸຈັກປີກໍລະ? 20 ອາຍຸ 20 ປີ. ຮຽນຈົບ ຈົບ ມ.4 ແລ້ວ. ບໍ່ໄດ້ຮຽນຕໍ່ບໍ່? ບໍ່ໄດ້ຮຽນຕໍ່. ເອົາແຕ່ເດັກວະ. ຖອນເງິນ ເພິ່ນຖອນເງິນ ເພິ່ນກຳລັງຂາຍເຄື່ອງຂາຍຂອງ. ໂອ້ ລູກຄ້າຫຼາຍເນາະ. ພໍດີເຮົາກໍເອົາບັນຍາກາດສົດໆເລີຍເນາະ. ເພິ່ນຂາຍຂອງ ຊື້ອີກແລ້ວ ຊື້ນຳຜູ້ສາວແລ້ວເດ້. ກິນເຂົ້າມື້ນີ້. ອັນຈັກມື້ກິນແລ້ວ ສາມມື້ນີ້. ໂອ້ຍ ຫາເຮັດສອງມື້ບໍ່ ສາມມື້. ເຖິງແລ້ວ. ໂອ້ ເຈົ້າຊິແລ້ວແລ້ວ ມື້ໃດ? ມື້ນີ້ ຂາຍເຄື່ອງແລ້ວລະບໍ່? ຢູ່ກັນຈັກຄົນລະໃນເຮືອນ? ຢູ່ສອງຄົນກັບແມ່. ສອງແມ່ລູກ? ໂດຍ. ໂອ້ ສອງແມ່ລູກ. ເຮັດເອົາຜົມຂຶ້ນຫູ ເຮັດກ່ຽວ ແມ່ເພິ່ນກໍແຊວລູກສາວອີກ. ຢູ່ກັນສອງແມ່ລູກ. ເອົາ ພໍ່ໄປໃສລະ? ຢາກໄດ້ລູກເຂີຍດຽວນີ້ຫາ. ປະແຕ່ແມ່ແຕ່ ໂອ້ ປະແຕ່ນ້ອຍ ປະແຕ່ ເວົ້າໄດ້ລູກເຂີຍຈົນພະລາດແລ້ວນະ. ໂຍ ໄປຈວດເນາະ. ຕົກໃຈ 50 ເທົ່າໃດ? ເທົ່າໃດ? ໂລໜຶ່ງບໍ່? ບັງລູກຄ້າບໍ່ນີ້? 38 ວ່າຊັ້ນ. ຮ້ານລາວນ້ອຍໆນີ້ ແຕ່ວ່າລູກຄ້າຫຼາຍເນາະເຮີ້ຍ. ໂອ້ ລູກຄ້າເຂົ້າວັນໆນີ້ເດ້ນີ້ ຈົນບໍ່ມີເວລາຢືນເລີຍ. ເທົ່າໃດນະ? ອັນລູກຄ້ານະເຮີ້ຍ ລູກຄ້າທາງຫຼັງນະ. ໂອ້ ເຊີນເລີຍ ເຊີນເລີຍ. ລູກຄ້າເພິ່ນກໍ ໂອ້ ຕາເວັນຕົກແຮງມາຫຼາຍເນາະ. ເຈົ້າມາຊື້ແລງງ່າຍ ຊື້ເບຍ ພວກແຄມຢູ່ກັນ ໂອ້ ຕາເວັນຕົກຈະມາອີກ. ຕາເວັນຕົກກໍຊິມາກິນເຂົ້າແລງກັບນ້ອງເພິ່ນແຫຼະ ກໍວ່າຊັ້ນເນາະ. ຢາກໄດ້ຄົນມາໃຊ້ເງິນຊ່ອຍຢູ່. ໂອ້ ເງິນຫຼາຍ. ໄປເດີ ທາງເຮົາເດີນີ້ ສອງແມ່ລູກ ບ່າວຕຽງຄຳນາກາຍ ຍັງຢູ່ນຳກັນໄດ໋ນີ້. ສະບາຍດີ ມາແນະນຳນ້ອງສາວ ມາຂາຍນ້ອງສາວມື້ນີ້. ປ້າ ຄັນຮູ້ວ່າໄດ້ນ້ອງສາວງາມປານນີ້ກໍຊິຢູ່ດົນກວ່ານີ້ດອກ ມາແຕ່ດົນດອກ ບໍ່ເຂົ້າແລ້ວ ບໍ່ໄປແລ້ວນຳເທີນນະ. ດຽວນີ້ເພິ່ນຕ້ອງການລູກເຂີຍມາ ບູລະນະ ບູລະນະ ຮ້ານ ມາບູລະນະຮ້ານເພິ່ນ. ໂອ້ຍ ມີແຕ່ສອງແມ່ລູກ ມີແຕ່ຜູ້ຍິງ ເພິ່ນຢາກໄດ້ລູກເຂີຍມາຊ່ອຍ. ເນາະ ສະມາຫາຍາກແທ້ເນາະ ລູກເຂີຍເນາະ. ອີຫຼ້າກໍຄືວ່າ ນ້ອງແອນນາກໍຄືວ່າເປັນຕາແພງແທ້ເນາະ. ແມ່ນນ້ອງແອນນາເລືອກຫຼາຍບໍ່ ຈັ່ງບໍ່ໄດ້ຈັກເທື່ອ? ບໍ່ມີຄົນໃຫ້ເລືອກຊັ້ນນະ. ບໍ່ມີຄົນໃຫ້ເລືອກ ນັ້ນແຫຼະເນາະ. ແຕ່ລະມື້ ແຕ່ລະເວັນເຮັດຫຍັງລະ? ຈະມີແຕ່ຂາຍເຄື່ອງ. ມີແຕ່ຂາຍເຄື່ອງ. ແມ່ນ. ກັບແມ່ນີ້ເນາະ ສອງແມ່ລູກເນາະ ບໍ່ໄດ້ເຮັດໄຮ່ເຮັດນັ້ນເລີຍເນາະ ບໍ່ໄດ້ເຮັດນາເລີຍເນາະ. ຖືວ່າລ້ຽງຊີບເພິ່ນໄດ້ ເປີດຮ້ານຂາຍຂອງ ດ້ານຫຼັງພຸ້ນເຮືອນເພິ່ນ ທ່ານຜູ້ຊົມເນາະ. ເຮັດເອງເດ້ ສອງແມ່ລູກເຮັດເອງເດ້. ຕໍ່ແຕ່ຕັດຫຼັງຄາ ທີ່ວ່າໄດ້ຈ້າງ. ເກັ່ງເນາະ ເກັ່ງ ເກັ່ງ. ຮ້ານນີ້ກໍແມ່ນສອງແມ່ລູກ. ຮ້ານລາວນີ້ແບບປຸກຊົ່ວຄາວຊື່ໆເດ້ນີ້ເນາະ. ຖ້າໄດ້ລູກເຂີຍແລ້ວເພິ່ນຊິປຸກໃໝ່ ຫາໃຫ້ເພິ່ນນະ ບໍ່ຈ້ອຍ. ນ້ອງໄອ້ນ້ຳ ຍັງບໍ່ໄດ້ແຟນເນາະ? ໂດຍ. ໂອ້ ສຳພໍດອກເນາະ ຢູ່ກັນສອງແມ່ລູກເພິ່ນນີ້ກັບກາງຄືນແລ້ວແມ່ນອັດເນາະ. ສ່ຳນີ້ຍັງບໍ່ມີຄົນເອົາ. ຢ້ານເພິ່ນ ຈັ່ງວ່າແຫຼະ ຍັງສາຍແນນຍັງບໍ່ມາບໍ່ເນາະ ຫຼືວ່າແນວໃດ ເຮົາກໍບໍ່ຮູ້ແຫຼະເນາະ. ສາຍແນນເພິ່ນຍັງຢູ່ອາເມລິກາພຸ້ນ. ໂອ້ ຕິດຕໍ່ໃຫ້ເພິ່ນແດ່. ແນວນັ້ນບໍ່? ປ້າຮູ້ເຈົ້າຢູ່ວ່ານ້ອງຮຽນ ໂຮງຮຽນ ງແນມແຮງເປັນຕາແພງເນາະ. ໂອ້ຍ ມືຈົນສັ່ນເຮົາກະ. ຈັກໂມງປິດຮ້ານລະ? 8 ໂມງເຄິ່ງ. 8 ໂມງເຄິ່ງ. ໂອ້ ຕອນເຊົ້າເດ? ຕອນເຊົ້າກະ 6 ໂມງ. 6 ໂມງ. ໂອ້ ກະເປີດແຕ່ເຊົ້າຢູ່ເນາະ. ຕອນແລງກະເຜື່ອຄົນມາຊື້ອາຫານການກິນຢູ່ນີ້. ເພິ່ນຂາຍພວກຂອງທົ່ວໆໄປແຫຼະທ່ານຜູ້ຊົມ. ແບບວ່າຮ້ານຂາຍຂອງຊຳນະ ແບບນັ້ນ ຂາຍພວກຂະໜົມເຂົ້າຕົ້ມ ຂອງຢູ່ຂອງກິນເນາະ. ບໍ່ໄດ້ເຮັດອາຫານຂາຍບໍ່? ກັບເຂົ້າຂາຍບໍ່ໄດ້ເຮັດບໍ່? ບໍ່. ຢ້ານວ່າເປີດຂາຍຂອງກິນຂອງຢູ່ພ້ອມ ບາງເທື່ອລູກຄ້າເພິ່ນຈະກິນຕອນແລງ. ຍັງບໍ່ທັນເຮັດ ໜ້າທີ່ວ່າ ຄັນເຮັດຮ້ານໃໝ່ ກໍເຮັດຮ້ານດີໆ ແໜ້ນໆ ແໜ້ນໜາກວ່ານີ້ເນາະ. ອັນນີ້ເຂົາເຈົ້າມັດເອົາໝົດເລີຍເດ້ນີ້ ສັງກະສອກສັງກະສີໄມ້ ມີແຕ່ໄມ້ໄຜ່ທຳມະດານີ້ແຫຼະ. ປຸກໄດ້ຈັກປີແລ້ວ? 2 ປີ. ໂອ້ ເຮັດແບບນີ້ໄດ໋ ປຸກຊົ່ວຄາວນີ້ 2 ປີເນາະ. ໂຕກໍປຸກດົນເຕີບ ຖືວ່າປຸກດົນເຕີບເນາະ. ຢູ່ກັນສອງແມ່ລູກ ສູ້ຊີວິດຂະໜາດໃດ. ພື້ນເພິ່ນກໍເອົາບລັອກມາລຽນຊື່ໆເດ້ທ່ານຜູ້ຊົມ. ສົມກັບວ່າຊົ່ວຄາວເລີຍເນາະ. ຮ້ານບໍ່ໜາແໜ້ນປານນີ້ກໍບໍ່ໄດ້ມີຄົນມາລັກຕິ? ບໍ່ ບໍ່ມີ. ບໍ່ມີເນາະ. ນ້ອງແອນນາທ່ານຜູ້ຊົມເນາະ ຮູ້ຈັກກັບນ້ອງເພິ່ນເປັນຄ່າວໆ. ອ້າຍເຕັງຄຳເພິ່ນແນະນຳມາທ່ານຜູ້ຊົມເນາະ ຢູ່ໃນເມືອງເພິ່ນເນາະ. ບໍ່ມີບ່ອນນັ່ງເດ້ ແມ່ເຮັດມີເຕົາ. ກັບມີຢູທູບເບີມາຖ່າຍຢູ່ບໍ່? ມີຄົນມາຖ່າຍເຈົ້າແບບອ້າຍຖ່າຍຢູ່ບໍ່? ບໍ່ມີ. ບໍ່ມີເນາະ. ຄົນງາມຢູ່ ແຕ່ຄືວ່າແຫຼະ ຢູທູບເບີບໍ່ຫຼາຍເຂດນີ້. ຄັນຢູ່ໃກ້ຊິປັ້ນເປັນນາງເອກປະຈຳຊ່ອງເລີຍໄດ໋ນີ້ ຄັນຢູ່ໃກ້ນີ້. ໂອ້ ເປັນຄົນດັງເລີຍໄດ໋ ຄັນອ້າຍຢູ່ໃກ້ຫັ້ນດອກ. ມີ FC ຫຼາຍແລ້ວ. ໂອ້ ກະເພິ່ນຮັກແພງວ່າຊັ້ນຊະ. ຊິນັ່ງກໍພັນໄດ້ນັ່ງເດ້ ມັນນັ້ນ. ບໍ່ນັ່ງກໍໄດ້ແມ່ເຖົ້າເອີຍ ບໍ່ນັ່ງກໍໄດ້ ຢືນກໍໄດ້. ບອກເຮົາພີ້ໄດ໋ ຫັ້ນບໍ? ຍັງເອີຍ ກໍເຮົາພີ້ໄດ໋ ແນວນັ້ນບໍ? ໂອ້ ເນາະ ບອກເຈົ້ານະ. ຢ້ານວ່າເພິ່ນບອກວ່າ ອີ່ຕົນເຮົາຢືນດົນເດ້. ໂອ້ ເນາະ ເອົາອີ່ຕົນລູກສາວລາວພຸ້ນ ຊິໄປຫຼິ້ນຢູ່ຫຼັງກ້ອງກໍບໍ່ເນາະເຮີ້ຍ ໄປຢູ່ນະ. ເອົາ ນາງຫຼ້າເພິ່ນກໍເມື່ອຍແລ້ວເນາະ. ມື້ໜຶ່ງຂາຍໄດ້ປະມານເທົ່າໃດລະ? ມື້ໜຶ່ງນະ ກໍບໍ່ຫຼາຍ ໄດ້ 2-3 ລ້ານ. ໂອ້ 2-3 ລ້ານ. ບໍ່ແມ່ນລ້ານ 2 ລ້ານ. ລ້ານ 2 ລ້ານກໍຖືວ່າຂາຍດີເດ້ນະ. ລ້ານປາຍ. ຮ້ານແມ່ອ້າຍຂາຍໄດ້ແຕ່ມື້ລະ 2-3 ແສນ ມື້ລະ 2-3 ແສນກີບ. ສະແດງວ່າເພິ່ນນີ້ຂາຍໄດ້ ຂາຍດີອີ່ຫຼີ ມື້ລະລ້ານ 2 ລ້ານ ມື້ລະລ້ານ 2 ລ້ານນີ້ກໍຖືວ່າໂອເຄແລ້ວ ຮ້ານນ້ອຍໆສ່ຳນີ້. ຂາຍກໍໄດ້ລ້ານປາຍນະ. ໂດຍ ໂດຍ. ຈຸດນີ້ເປັນຈຸດຊຸມຂອງຄົນໃນເຂດນີ້ ແລ້ວກໍເຂດເທິງ ແຖວໝາກເຟືອງມາຊື້ນີ້ເບິດລະ. ຢ່າງນັ້ນບໍ່? ເຈທາງນັ້ນນີ້ເມື່ອເຈຫຼັງບ້ານ. ແມ່ນ. ຄັນລາວເປີດຮ້ານຈະບີເນາະ ເຮັດ ຄື ເຮັດໜາແໜ້ນ ເຮັດຈະບີ ຄືຢູ່ນີ້ນີ້ ຂ້ອຍຄິດວ່າໄດ້ຂາຍກວ່າຮ້ານໃຫຍ່ໆຫຼາຍຮ້ານ. ໂອ້ ຂະໜົມ ເພາະວ່າ ຂະໜົມ ອັນນີ້ນີ້ສ່ຳກັບນາງກວັກ. ບໍ່ ລາວຄົນມີສະເໜ່ຫັ້ນນະ ລູກຄ້າລາວກໍມັກເຂົ້າມາ ເປັນແມ່ຄ້າຕ້ອງຍິ້ມຫວານ ເວົ້າ ຫວານໆ ເວົ້າເກັ່ງໆ. ອັນນີ້ບໍ່ຄ່ອຍເວົ້າປານໃດເນາະ ຫຼືວ່າລາວບໍ່ລຶ້ງບໍ່ເນາະ ບໍ່ຊິນບໍ່? ຄົນບໍ່ຖືກໃຈເພິ່ນຊິເວົ້າໜ້ອຍເດ້. ນັ້ນບໍ່? ຍັງບໍ່ທັນຮູ້ຈັກຫຼາຍ. ເພາະສະນັ້ນຢູ່ກັນຈະ ເພາະສະນັ້ນອ້າຍຕ້ອງຢູ່ຈັກ 2-3 ມື້ພຸ້ນແຫຼະເນາະ ຈັ່ງຮູ້ຈັກກັນ ເຂົ້າເລິກ. ປານນັ້ນວ່າຍັງເມືອດຽວນີ້ ປານນີ້ວ່າຢາກຢູ່ອີກ 2 ມື້ລະ. ຈອດລົດມັນກໍບໍ່ທັນ. ນັ້ນແຫຼະ ໝູ່ບໍ່ໄດ້ແນະນຳນາງເອກກໍຢາກເມືອແຫຼະເນາະ. ມາດົນລະເດ້. ອັນນີ້ໝູ່ແນະນຳແຕ່ມື້ທຳອິດມາຮອດປຶບນີ້ກໍ ຫ້ວຍ ຢູ່ພີ້ແຫຼະ. ບໍ່ຊັ້ນໝູ່ກໍເມືອໄວແຫຼະເນາະ. ບໍ່ ຢູ່ດົນຫຼາຍກໍຊິເປັນການລົບກວນເພິ່ນ. ຢູ່ໄວ້ນານແລ້ວ ເຮົາເມືອປະໄດ້ນີ້ເຮີ້ຍ. ເອົາແລ້ວ. ຖ່າຍຄລິບສັ້ນຮອດ ໂອ້ ຂັດຈັງຫວະອີ່ຫຼີ. ໂອ້ ໂຕນະ ຂັດຈັງຫວະ ຕາຍຢູ່ເດ. ເຮົາຊິເມືອອາບນ້ຳກ່ອນເດ້. ຊິບໍ່ຄຽດເຮົາບໍ່ນີ້ນະ. ເອົາແບບລຽວໆນີ້ເນາະ. ອ່ະ ດຽວຢູ່ກັບນ້ອງຖ້າເດີ. ໂອເຄ ໂອເຄ ໄປໃສນີ້? ເມືອໜ້ອຍໜຶ່ງ. ໂອເຄ ໂອເຄ ໄປ ດຽວເຮົາຍ່າງເມືອດອກ. ໂອ້ ໄກໆເນາະ ອັນໃດເກາະ? ໄກໆ ຍ່າງ ແມ່ນໆ ຍ່າງເອົາກໍໄດ້. ນ້ອງເພິ່ນກໍຂາຍເຄື່ອງຂາຍຂອງ ສົມມຸດວ່າບາງທີອາດຈະລົບກວນລາວເນາະ ອາດຈະບໍ່ໄດ້ຖ່າຍດົນປານໃດເນາະ. ອັນນີ້ຂໍອະນຸຍາດແປັບໜຶ່ງເດີ. ໂອ້ ລືມເດ້ເນາະ ເຮົາກໍລືມເນາະ. ແມ່ກໍອາຍຸ ອັນນີ້ກໍ ສະຕິງແດ່ເດີ. ຍັງບໍ່ໄດ້ຈ່າຍບໍ່? ຍັງ. ໂອເຄ ໂອເຄ ຈ່າຍໃຫ້ແລ້ວບໍ່ນະ? ບໍ່ແລ້ວ. ກິບເປີ ຝາກນ້ອງສາວໜ່ອຍເດີ. ນົມອະ. ຝາກນ້ອງສາວໜ່ອຍເດີ FC ບ່າວຈ້ອຍ. ໂອ້ ຈ່າຍສະຕິງໃຫ້ເພິ່ນ ຈ່າຍສະຕິງໃຫ້ເພິ່ນເລີຍ. ຝາກ FC ບ່າວຈ້ອຍ ອັນ ເບິ່ງນ້ອງສາວໃຫ້ແດ່ ເພາະວ່າຕອນນີ້ເພິ່ນກຳລັງຕ້ອງການໜຸ່ມໆ ທີ່ຈະມານີ້ແຫຼະ ບູລະນະປັບປຸງຮ້ານຂອງ ສ້າງຮ້ານເນາະ. ຢ້ານໂຈນເຂົ້າມື້ໃດກໍບໍ່ຮູ້. ມີແຕ່ສອງແມ່ລູກ ສອງແມ່ລູກນີ້. ພໍ່ເພິ່ນກໍບໍ່ຢູ່ຕັ້ງແຕ່ນ້ອຍໆພຸ້ນ. ເປັນຕາອີ່ຕົນໄດ໋. ໂດຍ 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 ໂດຍ. ຮັບໄປອັນ ແມ່ນຫຍັງເກາະ ອຸປະກາລີ. ອຸປະກາລະ. ອຸປະກາລະ. ອຸປະກາລະຄຸນ. ອຸປະກາລະຄຸນແນ່ໆ. ໂດຍ ໂດຍ ໂດຍ. ບໍ່ໄດ້ເປັນແຟນກໍເປັນລູກຍັງດີເນາະ. ຖາມເບິ່ງດູເພິ່ນມັກຄົນອາຍຸສ່ຳໃດ. ໂອ້ຍ ເປັນຄລິບເປີດໃຈໄດ້ເລີຍເຮີ້ຍ. ໂອ້ຍ ເປີດໃຈບໍ່? ເປີດໃຈ. ດຽວຊິໄປເປີດໃຈເດີ. ບໍ່ ບໍ່ໄດ້ແມ່ນເປີດໃຈເນາະ ຖາມໄຖ່ນ້ອງລາວຊື່ ຮູ້ຈັກກັນເປັນຊົ່ວຄາວ. ໂອ້ ເມືອກໍ ໝູ່ກໍເມືອປະໝົດແລ້ວນະບັດນີ້ເນາະ ເຮົາກໍຈັກໜ້ອຍກໍກັບແລ້ວລະ. ເປັນການລົບກວນນ້ອງເພິ່ນເລັກໆນ້ອຍໆ ທ່ານຜູ້ຊົມເນາະ. ຝາກກົດໄລກົດແຊໃຫ້ເດີ ນີ້ນ້ອງແອນນາ ທ່ານຜູ້ຊົມ ນ້ອງແອນນາ ສາວເມືອງນາກາຍເນາະ ອາຍຸກໍປະມານ 20 ປີ ທ່ານຜູ້ຊົມ ຮຽນຈົບ ມ.4 ເນາະ. ຫຼັງຈາກຮຽນຈົບນ້ອງເພິ່ນກໍບໍ່ໄດ້ໄປຮຽນຕໍ່ ແລ້ວກໍຢູ່ຄ້າຂາຍ ເປີດຮ້ານຂາຍຂອງກັບແມ່ເນາະ ເພາະວ່າເຂົາເຈົ້າຢູ່ກັນສອງຄົນແມ່ລູກ ພໍ່ເພິ່ນກໍເລີກກັບແມ່ເພິ່ນຕັ້ງແຕ່ນ້ອງເພິ່ນຍັງນ້ອຍໆພຸ້ນລະ ທ່ານຜູ້ຊົມເນາະ. ຕື່ນເຕັ້ນບໍ່ນ້ອງ? ທຳມະດາເນາະ ທຳມະດາ. ໂອ້ ງາມເນາະ ສາວເມືອງນາກາຍນີ້. ຍິ້ມແກແງນໄປລະ. ແມ່ກໍເຊຍຢູ່ທາງຫຼັງພຸ້ນເນາະ ພຸ້ນແມ່ ແມ່. ກາງຄ່ຳກາງຄືນກໍໄດ້ໄປຫຼິ້ນໄປທ່ຽວຢູ່ບໍ່? ບໍ່ໄດ້ໄປ. ບໍ່ໄດ້ໄປເນາະ ຢູ່ສອງແມ່ ຢູ່ສອງຄົນ ແມ່ບໍ່ໃຫ້ໄປເນາະ. ປະແມ່ຢູ່ຜູ້ດຽວຢ້ານເດ້ເນາະແມ່ເນາະ. ຊ່ວງເຮືອກໍແລ່ນໄປຊື້ຮອດດອກມາກ່ຽວມາ. ເອີ ແລ່ນໄປຊື້ຮອດດອກກໍມາພຸ້ນນະ. ຍາມມີບຸນມີງານ ເປີດຮ້ານຂາຍເຄື່ອງຂາຍຂອງ ເພິ່ນຢູ່ກັນສອງຄົນ ທ່ານຜູ້ຊົມເນາະ. ລູກຄ້າມາຊື້ເຄື່ອງອີກແລ້ວບໍ່? ຊື້ລົດ. ແມ່ນຫຍັງ? ແມ່ມາຊື້ເຄື່ອງບໍ່? ຊື້ເຄື່ອງແຫຼະ. ເອົາ ຂາຍເຄື່ອງເລີຍເດີ ຂາຍເຄື່ອງເລີຍເດີ. ດຽວອ້າຍຊິຖ່າຍໃຫ້ FC ເພິ່ນເບິ່ງເລີຍ ຕອນນ້ອງເພິ່ນມາຂາຍເຄື່ອງ. ຫຸ່ນກໍດີເດ້ເນາະ ຫຸ່ນກໍດີ ໜ້າຕາກໍສວຍ. ຜູ້ບ່າວ ຜູ້ບ່າວມາຖ່າຍຮູບຕິ. ແມ່ນລະ ແມ່ນ ຜູ້ບ່າວມາຖ່າຍຜູ້ສາວງາມ. ເຫັນປິງດຽວກໍ ໂອ້. ມາແຕ່ໃສຜູ້ບ່າວນີ້? ມາແຕ່ສະຫວັນນະເຂດພຸ້ນເດີແມ່ເດີ. ປາໂທ້ ມາແຕ່ສະຫວັນນະເຂດ. ໂດຍ ມາໄກໃດ໋. ເອີ ສາວສະຫວັນນີ້ງາມ ເອົາໄວ້ເບິ່ງ ເຮືອນກໍຍັງສອງໜ່ວຍ. ໄຂ່ໜ່ວຍເທົ່າໃດລະ? 2 ໜ່ວຍ 5. ໂອ້ 2 ໜ່ວຍ 2 ໜ່ວຍ 5000. ນີ້ຂອງຮ້ານລາວ ທ່ານຜູ້ຊົມ. ດຽວເປີດ ໂອ້ ນີ້ລະຮ້ານເພິ່ນ. ໂອ້ ກົກເສົາ ເສົາໄຟໜ້າຮ້ານເລີຍເນາະ. ໄດ້ຜູ້ບ່າວນີ້. ໂດຍ ຊື່ບ່າວຈ້ອຍເດີ. ບ່າວຈ້ອຍ. ໂດຍ ໂດຍ. ເອີ ຈ້ອຍໄປຊື້ເດີຄົນນັ້ນ. ເປັນຢູທູບເບີແຂວງສະຫວັນນະເຂດ ແລ້ວມາທ່ຽວເມືອງນາກາຍ ພໍດີມາພົບນ້ອງເພິ່ນ. ພົບນ້ອງເພິ່ນກະລົມມັນຖືກຕ້ອງດຽວກະຢູ່ນຳກັນເລີຍກະເປັນຫຍັງ. ແມ່ເຖົ້າໄກ່. ໂດຍ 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 ໂດຍ. ໂອ້ ແມ່ເຖົ້າເອົາເງິນໃສ່ຖົງຢາງຄັກແທ້ເນາະ. ເອີ ຮັກສາ ຮັກສາອະນາໄມ. ໝົດຈັກພັນແມ່ເຖົ້າຊື້? 20. ໂດຍ ໂດຍ. ໂອ້ ນີ້ພໍດີງາມເລີຍ. ໂອເຄລະ ອ້າຍກໍຊິໄດ້ກັບລະ ລົບກວນປະມານນີ້ແຫຼະ ພົບກັນໃໝ່ໃນຄັ້ງໜ້າເດີ ມື້ໜ້າຈັ່ງມາຢ້ຽມມາຢາມກັນໃໝ່ເດີ ຂອບໃຈຫຼາຍໆ ບາຍບາຍ. ຂອບໃຈຫຼາຍໆ. ໂດຍ ໂດຍ ໂດຍ.